ໂອ້ ໜ້າ 21 ໜ້າ 21 ອັນນີ້ມັນເປັນຊົງໄຊ ເພິ່ນໄມ້ເສັ້ນເພິ່ນລະວ່ານ້ອຍໆເນາະ. ໄມ້ຕັບ. ແມ່ນບໍ່? ໂອ້ ເພິ່ນ ໄມ້ຕັບແປ້ນ. ເພິ່ນເຮັດແປ້ນບໍ່ນີ້ນະ? ເສົາ. ປ້າ ສຸດແລ້ວຫຼາຍ ເບິດໂຕນີ້ເສົາເຮືອນເນາະ. 4 ແມັດ 2 ເຊັນ. ຫຍັງນະ ເວົ້າໃຫ້ເຮົາເຂົ້າໃຈນຳດີກວ່າ. ເວົ້າແນວນັ້ນ. ຮະ? ແມ່ຖາມວ່າເພິ່ນຢາກໄດ້ເສົາສາມເສົາລ້ານແປດ. ຮະ? ລ້ານແປດ. ສາມເສົາລ້ານແປດ. ໂດຍ. ພີ່ນ້ອງເອີຍ ເປັນໄດ້ ສຸດຍອດເລີຍແມ່ນບໍ່? ຈະບໍ່ຕິງວ່າໜັກອີ່ຫຼີພີ່ນ້ອງເອີຍ. ລ້ານຫົກກໍລ້ານຫົກເນາະ ກະມີແຕ່ວ່າທາງປະຕູນຊິຈ່າຍເງິນໃຫ້ທາງບ່າວເພິ່ນກ່ອນ. ຜູ້ເພິ່ນໄປຖາມເລື່ອງເສົາກໍບໍ່ໄດ້ຖາມວ່າລາຄາຊ້ຳນະ ແມ່ນບໍ່? ເພິ່ນໄປເວົ້ານຳເຈົ້າວ່າແນວໃດ? ບໍ່ໄດ້ຖາມລາຄາມັນ. ລາວວ່າໄປຢືມເຈົ້າແລ້ວກໍໃຫ້ເລີຍ ເຈົ້າກໍບໍ່ໄດ້ຍາກເນາະ. ຂອບໃຈ ຂອບໃຈ. ໂດຍ ຂອບໃຈຫຼາຍໆ. ປະມານ 2500. ໂດຍ ບໍ່ເສົາຄືນເນາະ. ບໍ່ ເລື່ອງຂອງເລື່ອງນະ ຖ້າວ່າຢືມ ເຮົາກະແບບວ່າ ເຮົາຢືມເພິ່ນມາແລ້ວ ເຮົາຈັ່ງຄ່ອຍຫາຊື້ມາແທນຫັ້ນນະພີ່ນ້ອງ. ອັນນີ້ເຮົາຂໍຊື້ນຳເພິ່ນ ແລ້ວເພິ່ນຂາຍ ກະເຮົາກະຈ່າຍຕາມນີ້ເນາະ. ເອົາ ຈັ່ງໃດກໍມີແຕ່ຂອບໃຈເດີອ້າຍເດີ ຂອບອົກຂອບໃຈຫຼາຍໆເດີ. ເປົ້າ ໃຫຍ່ອີ່ຫຼີ. ອຶບ ໂອ້ ເຈົ້າບໍ່ຕີງຈັກນີ້. ໂອ້ຍ ມາແມ່ກຶ. ປາໂຕ ຄືໃຫຍ່ແທ້ລະ. ໄປເຮັດນີ້ ປາດມື້ເຊົ້ານີ້. ຮະ? ເພິ່ນປາດມື້ເຊົ້ານີ້. ແມ່ນວ່າແມ່ ແມ່ນຊັ້ນບໍ່? ເຊົ້າ ລາວຕະຫຼອດເລີຍບັດນີ້ເນາະ. ປາດມື້ເຊົ້ານີ້ກັນແຫຼະ. ເອົາ ອ່ະ ພີ່ນ້ອງເນາະ ມາຮອດຈອດເຖິງເປັນທີ່ຮຽບຮ້ອຍບາດນີ້ ຫຼັງຈາກທີ່ກິນເຂົ້າອີ່ມ ແລ້ວກໍທາງບ່າວຕູນກໍຊິມາພູດຄຸຍເນາະ ເລື່ອງນີ້ແຫຼະ ເຮືອນຊານລານແປ້ນນີ້ແຫຼະ. ມາພີ້ກ່ອນນະ ເພາະວ່າມັນຮ້ອນແດດແທ້ໆ ແດດສ່ອງຕານີ້ບໍ່ໄຫວເລີຍ ເຫຼື້ອມຫູເຫຼື້ອມຕາແລ້ວ. ໄຟນີ້ຕໍ່ນຳແມ່ຕູ້ເນາະ. ໂດຍ. ໂອເຄຊະ ເພິ່ນລົງກົບໄມ້ກົບຕອກມື້ໃດອັນນີ້? ມື້ເຊົ້ານີ້ ມື້ເຊົ້ານີ້. ໂດຍ ແຕ່ວ່າເພິ່ນມາເຮັດໂຕບ່ອນຢູ່ນີ້ມື້ວານນີ້. ມັນກະເທີບໝ່ອງນີ້ເລີຍເນາະ. ໂດຍ. ເພິ່ນກົບຢູ່ນີ້ເລີຍ. ໂດຍ. ຄັກຢູ່ຊັ້ນ. ໂອ້ຍ ຂໍອະໄພຫຼາຍໆ ພີ່ນ້ອງ ຂໍໂທດຂໍອະໄພ. ເອົາ ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ພີ່ນ້ອງເພິ່ນຄິດຮອດເຈົ້ານັ້ນ. ຂອບໃຈຫຼາຍໆເດີທີ່ຄິດຮອດເດີ. ຢາກເຫັນໜ້ານ້ອງພອນເດ້ວ່າຊັ້ນ. ເນື່ອງຈາກວ່າຟ້າລົງຝົນຕົກນັ້ນແຫຼະພີ່ນ້ອງ ກໍມາບໍ່ໄດ້ຊ້ຳ ທາງບ່າວຕູນກໍໄດ້. ຕົກແຮງຢູ່ບໍ່ທາງພີ້ກໍໄດ້? ແຮງ. ບໍ່? ປະມານ ໂຮງຮຽນເພິ່ນວ່າສາມມື້ສາມຄືນ. ຕົກແຮງນີ້ ເປັນທາງນ້ຳຢູ່ພຸ້ນ ມັນກໍຫຼາຍໄປບໍ່ໄດ້. ຕົກແທ້ຕົກວ່າເນາະ. ໂດຍ ທາງບ່ອນຫົວຫັ້ນເດ້ ຄິດວ່າ ໂອ້ຍ ທາງອ້າຍເພິ່ນມາບໍ່ໄດ້ແລ້ວ. ໂອ້ຍ ມາ ມາກໍຢ້ານກັບຄືນວ່າ. ມັນມີຢູ່ສອງຈຸດນ້ອງເອີຍ ບາດນີ້ ໂດຍ ສາມພຸ້ນແຫຼະ. ຮູ້ຢູ່ບໍ່ຢູ່ຈຸດໃດ? ຈຸດ ບໍ່ຮູ້ ບໍ່ເຄີຍໄປ. ມັນມີອີກໂຕ ອັນນີ້ບໍ່ແມ່ນສະພານ ບໍ່ແມ່ນຂົວຂ້າມ ແຕ່ວ່າມັນເປັນທໍ່ທີ່ວ່າເພິ່ນວາງທໍ່ພຸ້ນ ກ່ອນຊິຮອດຂົວນະ ມັນມີຢູ່ທໍ່ທີ່ເພິ່ນວາງນະ. ບາດນີ້ທໍ່ມັນແຕກບາດນີ້ ນ້ຳມັນເຊາະຫັ້ນນະ ແລ້ວມັນເປັນຈັ່ງຊີ້ແຫຼະ ທາງພື້ນນະບໍ່ມີຫຍັງ. ທໍ່ແຕກແລ້ວມັນດິນໜ້ອຍໜຶ່ງ ຖ້າວ່າຂີ່ວ່າມັນໜັກໆ ວັບລົງນີ້ມັນຮຽບຮ້ອຍໂລດພີ່ນ້ອງ. ຫັ້ນອີກຈຸດໜຶ່ງ ມາຕົງສະພານນີ້ອີກຈຸດໜຶ່ງ ເຫັນລະວ່າຢູ່ໃນນີ້. ໂດຍ. ໄດ້ຍິນຢູ່ແບບທາງມື້ໃດກໍປະມານມື້ໜຶ່ງ ແບບທາງອ້າຍມາຮອດ ແບບທາງລຸງນວດ ແລ້ວກໍບ່າວໄລ່ເພິ່ນວ່າລົດມັນຕົກຢູ່ຄອງ. ບໍ່? ແມ່ນ. ແນວນັ້ນແຫຼະ ມັນ ຄິດວ່າຖ້າແບບທາງຍາກມາບໍ່ໄດ້ ກໍບໍ່ມາກໍໄດ້ ເພາະວ່າຢ້ານມັນເປັນມື້ອື່ນ. ນີ້ລະ ທາງອັນອ້າຍກະຝົນມັນຕົກ ຢູ່ບ້ານກະເບິດມື້ເບິດຄືນ ສອງມື້ຊ້ອນ. ມື້ນີ້ກະຄິດຢູ່ໃດ໋ ກະຍັງວ່າ ອ້າຍກໍເລີຍເອົາລົດຈັກອ້າຍຂຶ້ນລົດ ທ້າຍລົດເບົາດີ ກັນໄວ້ນັ້ນນະພີ່ນ້ອງ ຢ້ານວ່າມາລົດໃຫຍ່ໄປບໍ່ໄດ້ ແລ້ວຊິເອົາລົດຈັກເຂົ້ານະ. ກໍເລີຍເອົາມາຕິດໄວ້ ແລ້ວກໍເລີຍມາເບິ່ງຮອດ ແລ້ວກໍເລີຍພໍໄປມາໄດ້ກໍໄດ້ຂີ່ເອົາເຂົ້າມາເລີຍຫັ້ນນະເນາະ ກັນໄວ້. ຊ່າງເພິ່ນຫາກໍລົງມືກົບມື້ນີ້ເນາະ. ໂດຍ. ພວກສອກພວກເສົາ ສອງ ສີ່ ຫົກ ແປດ 10 12 ເອົ້າ 12 ເສົາແຫຼະ. ມາຍາມໃດນີ້? ມື້ເຊົ້ານີ້. ມາມື້ເຊົ້ານີ້. ໂດຍ. ເອົາແລ້ວບາດນີ້ ເອົາມາທາງໃດເສົານະ? ເອົາເສົາຄົນໃນເຮືອນບ່ອນຫັ້ນ. ເອົາເສົາ ເສົາເຮືອນໃດ? ເຮືອນຢູ່ໄກ ເສົາເກົ່າລາວບໍ່ຮູ້ ຈັກລາວຊິເອົາເທົ່າໃດນຳອ້າຍ. ຮະ? ຈັກລາວຊິເອົາເທົ່າໃດນຳອ້າຍບໍ່ຮູ້. ເອົ້າ ໂອ້ຍ ແມ່ເພິ່ນກໍບໍ່ໄດ້ຖາມລາຄາກໍບໍ່ຮູ້. ເພິ່ນກໍຍິນວ່າເພິ່ນມີເສົາ ແລ້ວກໍເລີຍໃຫ້ເພິ່ນມາສົ່ງເລີຍ. ດຽວໆ ອັນ ມາໃຫ້ອ້າຍຖາມກ່ອນ. ສຽງມັນອາດຊິດັງແດ່ເດີພີ່ນ້ອງເດີ ສຽງຊິລົບກວນແດ່ ເພາະວ່າເພິ່ນກົບໄມ້ຢູ່ສອງເຄື່ອງພຸ້ນ. ອັນຄືຈັ່ງຊີ້ ອ້າຍຊິຖາມ ເສົານີ້ໃຜເປັນຄົນໄປຖາມ? ແມ່ກັບພໍ່. ແມ່ກັບພໍ່. ໂດຍ. ໄປຖາມນຳເພິ່ນ. ໂດຍ. ຖາມວ່າ? ຖາມວ່າ ອັນ ຈັກມັນລືມຖາມເລີຍ. ເບ້ ເຈົ້າເບ້ ມານີ້ກ່ອນ ເພາະວ່າທາງບ່າວຕູນກໍບໍ່ໄດ້ຮູ້ເດ້ພີ່ນ້ອງເນາະ. ເພາະວ່າມື້ເຊົ້ານີ້ ມາພີ້ແມ່ ມາພີ້ ມາຫາເຮົາກ່ອນ. ຕື່ນສວຍ. ໄປການຂຽດແລ້ວຕື່ນສວຍ. ການຂຽດ. ໂດຍ. ປ້າ ໂຕເຈົ້ານະ. ໂດຍ. ໂດຍ ສະບາຍດີແມ່ ສະບາຍດີເດີ. ອັນເຮົາຖາມແດ່ ອັນເສົານີ້ ເສົາສາມເສົາສາມຕົ້ນນີ້ ເຈົ້າໄປເອົາຂອງໃຜມານະ? ຂອງພໍ່ອາງຸ່ນ. ຄົນຮູ້ຈັກກັນນີ້ບໍ່? ຄົນຮູ້ຈັກນີ້ເດ້ໃນບ້ານ. ອໍ ແລ້ວບັດນີ້ເຈົ້າໄປເອົາໄດ້ນຳເພິ່ນ ຢືມຊີ້ບໍ່ ຫຼືວ່າຂໍຊື້? ຂໍຊື້. ຂໍຊື້. ວ່າຖ້າລູກມາພຸ້ນແຫຼະ. ຈັກສ່ຳໃດແລ້ວບໍ່ຈັກ ແລ້ວເພິ່ນໃຫ້ເອົາກໍເອົາກ່ອນ ວ່າຢືມກ່ອນ ເພິ່ນວ່ານະ. ພໍ່ນີ້ແຫຼະວ່າ ເຮີ້ຍ ຂໍຢືມກ່ອນ ນີ້ໃຫ້ລູກມາກ່ອນ. ໂດຍ. ຂໍນຳລູກຫັ້ນແຫຼະ ຖາມເຂົາເຈົ້າວ່າ ຖາມຜູ້ມາເຮັດຫັ້ນແຫຼະ. ຂ້ອຍບໍ່ຮູ້ຈັກອີຫຍັງ ນີ້ໄດ້ຕອນຄົນໃດກໍບໍ່ຈັກ. ບໍ່ ເຮົາຢາກຮູ້ວ່າ ຄຸຍນຳລູກຫັ້ນແຫຼະ. ເຮົາຢາກຮູ້ວ່າ ອັນຖ້າວ່າຢືມ ຖ້າສົມມຸດວ່າຢືມນຳເພິ່ນ ກໍຄືຢືມໄດ໋ ແລ້ວເຮົາຈັ່ງຄ່ອຍຫາຊື້ໃຊ້ເພິ່ນເປັນເສົາຄືເກົ່າຫັ້ນນະ. ຖ້າສົມມຸດວ່າເຮົາຂໍຊື້ນຳເພິ່ນແດ່ ຂໍຊື້ ແຕ່ວ່າຂໍຊື້ແມ່ນບໍ່? ແຕ່ວ່າໃນລາຄາເສົານີ້ ທາງແມ່ຍັງບໍ່ໄດ້ຖາມບໍ່ວ່າຊິລາຄາເທົ່າໃດ ຂໍຊື້ນຳເພິ່ນນະ? ບໍ່ຈັກ. ຕາຍຄັກບາດ ແມ່ບໍ່ຈັກຄືກັນ. ຕາຍ ແມ່ບໍ່ຈັກ. ແມ່ຕະລາງນຳໄປເອດ ແມ່ຕາເມືອຫາວັນນີ້ແຫຼະ ໄປຕະຫຼອດເລີຍ ນະຄະ ເຊົ້ານີ້. ແມ່ນ. ກໍຍັງບໍ່ຈັກຄືກັນ ໄປຖາມພໍ່ກ່ອນ. ໄປມາ ເອີ ເນາະພີ່ ເອົາ ເຮົາ ຖ້າວ່າເຮົາຢືມກໍຄືຢືມເດ້ພີ່ນ້ອງ ເຮົາຢືມແລ້ວ ອັນເຮົາແກ້ໄຂສະເພາະໜ້າໄປກ່ອນ ໄປຢືມຂອງເພິ່ນມາກ່ອນ ແລ້ວບັດນີ້ເຮົາຫາໄດ້ແລ້ວ ເຮົາຈັ່ງຄ່ອຍເອົາເສົາໄປແທນ. ຖ້າວ່າເຮົາຂໍຊື້ນຳເພິ່ນນີ້ ເຮົາຕ້ອງຮູ້ໄດ້ລາຄາວ່າເພິ່ນຊິຂາຍໃຫ້ເຮົານີ້ເສົາເທົ່າໃດ ເຮົາກໍຊິໄດ້ຮູ້ ແມ່ນບໍ່? ອ້າຍເວົ້າຖືກບໍ່? ຖືກເນາະ ຮະ? ໄປຖາມ ເພິ່ນຢູ່ຢູ່ບໍ່ລະ? ຮະ? ເອີ ອັນເພິ່ນຢູ່ຢູ່ບໍ່? ຄັນຢູ່ແລ້ວໄປອັນຕາມເພິ່ນມາກໍໄດ້ຊັ້ນແມ່ ບໍ່ເປັນຫຍັງ. ຄັກກະດີເນາະ. ໂອ້ຍ ຂໍຊື້ຫາກ ແຕ່ວ່າບໍ່ຮູ້ລາຄາເດ້ພີ່ນ້ອງ. ແຕ່ສົມມຸດເພິ່ນເວົ້າວ່າເສົາໜຶ່ງ ເສົາລະລ້ານເດ້ຊະ. ກໍບໍ່ຮູ້ນຳແມ່ແຫຼະ ເພິ່ນໄປ ສາມເສົາ 3 ລ້ານໂລດເດ້ນ້ອງເອີຍ. ເພາະສະນັ້ນເດີ ອີ່ຫຍັງກໍຕາມແຕ່ ຖ້າວ່າເຮົາຂໍຊື້ເພິ່ນນັ້ນ ເຮົາຕ້ອງຮູ້ລາຄາກ່ອນວ່າ ເຮົາຂໍຊື້ແດ່ ເຈົ້າຊິຂາຍໃຫ້ເຮົາເທົ່າໃດ. ຖ້າວ່າເພິ່ນວ່າ ເອົາ ກໍວ່າຕ່າງຊ່ອຍກັນ ເສົາໜຶ່ງ 500,000 ຫຼື 600,000 ເຮົາກໍຢ່າງໜ້ອຍເຮົາກໍຍັງໄດ້ຮູ້ວ່າ ເອົາ ຢູ່ໃນລາຄາເສົາຕົວນີ້ສ່ຳນີ້ເດີ ຫັ້ນນະ ເຮົາກໍຊິຈັກແຫຼະ ປະມານນີ້. ອີ່ຫຍັງກໍຕາມແຕ່ນ້ອງເອີຍ ທຸກຢ່າງ ເຖິງແມ້ວ່າບໍ່ກ່ຽວກັບເຄື່ອງເຮືອນເຄື່ອງຊານເຮົາກໍຄືກັນ ສ່ວນໂຕນ້ອງກໍຄືກັນ ແລ້ວກໍຊື້ຫັ້ນຊື້ນີ້ກໍຖາມ ເຮົາຂໍຊື້ນີ້ ກັບເຮົາຢືມນີ້ ມັນຊິຕ່າງກັນເດ້. ແຕ່ວ່າເຮົາຢືມ ເຮົາຢືມກ່ອນ ຢືມເອົາມາໃຊ້ກ່ອນ ແລ້ວເຮົາຫາມາໄດ້ ເຮົາໄປແທນເພິ່ນ ເພິ່ນເອົາເສົາຄືເກົ່າຫັ້ນນະ. ຖ້າວ່າເຮົາຂໍຊື້ແດ່ ແກ້ໄຂສະຖານະການເຮົາໄປກ່ອນຈັ່ງຊີ້ນະ ວັນນີ້ເພິ່ນຊິບອກລາຄາຢູ່ດອກວ່າເສົາເທົ່າໃດຫັ້ນນະ ປະມານນັ້ນ. ເຮົາໄປຕາມເດ້ພີ່ນ້ອງ ເພາະວ່າທາງບ່າວຕູນກໍບໍ່ໄດ້ມາມື້ວານນີ້ ກໍຄືເວົ້ານັ້ນແຫຼະເນາະ ກໍບໍ່ເປັນຫຍັງ ດຽວເບິ່ງນຳກັນ ເພາະວ່າໂຕສັ່ງນັ້ນຍົກເລີກແລ້ວ ກໍມັນນີ້ ເພາະວ່າທາງບ່າວຕູນກໍໂທຖາມຢູ່ ໂຕຮ້ານຄ້າທີ່ມາເອົາໄມ້ມາສົ່ງນີ້ແຫຼະ ເພິ່ນກໍເວົ້າຢູ່ ເສົານັ້ນຄວາມຍາວນັ້ນປະມານ 5 ແມັດ 20 ໜ້າ 20 ວ່າຊັ້ນ ເພິ່ນຈະຂາຍນຳຕົ້ນໜຶ່ງ 1,500 ບາດ ກະເກືອບໆລ້ານພຸ້ນແຫຼະ ເສົາໜຶ່ງ ສາມເສົາ ລາວວ່າປະມານ 3 ລ້ານປາຍ ລາວວ່າ ກະຕີໄປເສົາລະລ້ານແລ້ວຫັ້ນນະພີ່ນ້ອງ. ທາງບ່າວຕູນໂທຖາມແລ້ວລະມື້ວານນີ້ ກະຖືວ່າໃຫຍ່ ໃຫຍ່ຄັກ ເສົານີ້ນະ ໜ້າເທົ່າໃດນີ້ອ້າຍ? ນີ້ ມັນ 22 ບໍ່ 22 ຕົວນີ້ບໍ່? ແມ່ນ. ໂອ້ ມັນ ເຂົາເຮັດແບບໄມ້ຕັບ ຕົວນີ້ນະ. ແມ່ນ. ເອົາ ສະບາຍດີເດີ ສະບາຍດີ. ມາພີ້ນ້ອງ ມາເບິ່ງນີ້ກ່ອນຈັກໜ້ອຍ. ກົບໄດ້ຈັກເສົາແລ້ວນີ້? ຫຼົບຫຼ່ຽມຫຼົບຫຍັງຂ້າງໃນເນາະ. ອັນນີ້ເປັນເສົາໄມ້ແຫຼງບໍ່ອ້າຍ? ຄັກອີ່ຫຼີ. 12 ເນາະ ມາຄົບໄປແລ້ວ. ຫາກໍລົງມືກົບມື້ນີ້ເນາະ. ໂອ້ ໃຫຍ່ຄັກເດພີ່ນ້ອງ ມີແຕ່ໃຫຍ່ໆ. ສຸດຍອດ ສຸດຍອດ. ໂອ້ຍ ເບິ່ງເນາະ ວັດເບິ່ງແດ່ຈັກບາດ. ໜ້າ 20 ແຕ່ຕົວນີ້ເນາະ ເບິ່ງເນາະ ໜ້າຄັກອີ່ຫຼີພີ່ນ້ອງເອີຍ ຖືວ່າສຸດແລ້ວ. ໂອ້ ໜ້າ 21 ໜ້າ 21. ອັນນີ້ມັນເປັນ ສົງໄສເພິ່ນໄມ້ເສັ້ນເພິ່ນລະວ່ານ້ອຍໆເນາະ. ໄມ້ຕັບ ແມ່ນບໍ່? ໂອ້ ເພິ່ນ ໄມ້ຕັບແປ້ນ ເພິ່ນເຮັດແປ້ນບໍ່ນີ້ນະ? ເສົາ ປາ ສຸດແລ້ວຫຼາຍ. ເບິດຕົວນີ້ເສົາເຮືອນນະເນາະ ເສົາໃຫຍ່ຄັກຂະໜາດນີ້. ໂອ້ຍ ສຸດຍອດລະ. ຄັກຢູ່ ຄັກຢູ່. ເອົາ ສຽງຊິງຳແດ່ໜ້ອຍໜຶ່ງເນາະ. ຍາວນີ້ປະມານ 4 ແມັດນີ້. 4 ແມັດ 2 ເຊັນ. ຄັກຢູ່ ເພື່ອຕັດເພື່ອຫຍັງ. ດຽວບ່າວຕູນຊິຖາມລາຄາໄມ້ ແລ້ວກໍຊິຈ່າຍຄ່າໄມ້ກ່ອນພີ່ນ້ອງເອີຍ. ດີໃຈບໍ່? ໂດຍ ສຸດເນາະ. ໂອ້ ກົບໄມ້ກົບຕອກອະ ຫາກແຕ່ວ່າໄມ້ເສັ້ນນີ້ຢ້ານບໍ່ພໍພີ່ນ້ອງເອີຍ ເບິ່ງ ເພາະວ່າມັນເປັນທາງຊ່າງເພິ່ນຄຸຍກັບບ່າວດີຢູ່. ບໍ່ຮູ້ວ່າສຽງຊິເປັນຈັ່ງໃດແຫຼະ ຈັກວ່າຍົວເຍຍຍົວເຍຍຢູ່ບໍ່ຈັກເນາະ. ປານອຶ່ງລົງໜອງນ້ຳໝູ່ໄດ້ນີ້ເນາະ. ຮະ ເອົາສຽງກົບເລີຍ. ແຕ່ເຊົ້ານີ້ ແມ່ນ ເຊົ້ານີ້ກໍບໍ່ມີອີ່ຫຍັງ. ຮະ? ຕອນເຊົ້ານີ້ກໍບໍ່ມີຫຍັງ. ໃຊ້ໄດ້ຢູ່ບໍ່? ໂອເຄ ພີ່ນ້ອງເອີຍ ມາ ບ່າວໄລ ຂອບໃຈຫຼາຍໆ ມາ. ໂອເຄ ພໍດີທາງບ່າວໄລນີ້ກໍເນາະ ຈັກໄປຈັ່ງໃດມາຈັ່ງໃດ ພີ່ນ້ອງເອີຍ. ພຸດ ມາແຕ່ເຊໂປນພຸ້ນລະ ບໍ່? ພຸດ ແຈ້ງຂ່າວດີນ້ອງມາຍກັບນ້ອງຊາຍເພິ່ນນຳ ແລ້ວກໍເອົາເຄື່ອງໄປໃຫ້ທາງນ້ອງຊາຍເພິ່ນນຳ. ຫາກໍລົງມາຮອດນີ້. ໂດຍ ຫາຊິມາຮອດ. ໂອ້ຍ ເນາະ ພີ່ນ້ອງເອີຍ ໄປກັບລຸງໜວດ ສອງຄົນ. ສອງຄົນ. ແມ່ກະໄຊເຮົານີ້ບໍ່? ແມ່ນ. ສຸດດີເນາະ. ໂອ້ຍ ສຸດຍອດ ສຸດຍອດ. ຝົນໄປມື້ນັ້ນ ໄປກັບລຸງເພີມມື້ນັ້ນຕາກແດດ ໄປກັບລຸງໜວດຕາກຝົນ. ມັນກໍຊຸ່ມຊື່ນໄດ໋ເຮີ້ຍ. ຊຸ່ມຊື່ນ. ເຢັນດີໄດ໋. ເຢັນດີ. ເອົ້າ ເນາະ ເຢັນດີໄດ໋. ເພາະວ່າຢູ່ພຸ້ນກໍຝົນຕົກຄືກັນບໍ່? ໂອ້ ອອກວຽກອອກງານບໍ່ໄດ້ເດີຢູ່ພຸ້ນ. ຕົກເບິດມື້ເບິດຄືນເດີປະຕູນ. ແຖວບ້ານທີ່ເຈົ້າຈື່ບໍ່ ບ້ານທີ່ເຮົາເຂົ້າໄປ 17 ຫຼັງນະ? ອົບພະຍົບແລ້ວ ຖ້ວມເບິດເລີຍນະ. ບ້ານວັງເອີຍນະບໍ່? ບ້ານອັນນັ້ນນະບໍ່? ບ້ານວັງເອີຍບໍ່? ວັງເອີຍ ຫຼື ວັງເວີຍນີ້ແຫຼະ. ຕອນອັນລ່າສຸດນັ້ນ ຂ້ອຍພາບ່າວຕຽງເຂົາໄປແຈກເຄື່ອງບໍ່ຈັກ? ບ້ານທີ່ເຮົາ ແມ່ນແຫຼະ ຂ້ອຍພາໄປແຈກເຄື່ອງເຮືອ 17 ຫຼັງ. ອົບພະຍົບແລ້ວ. ອົບພະຍົບແລ້ວ. ປ້າ. ເຫັນບໍ່ ສວນມັນໝ່ອງເຮືອນປະຕູອັນນີ້ຖ້ວມບໍ່ໄດ້. ຮຽບຮ້ອຍ. ຄັກແນ່ເລີຍ. ຂອບໃຈທາງບ່າວໄລຫຼາຍໆເດີ. ຂອບໃຈ ຂອບໃຈ. ພໍດີທາງບ່າວໄລກໍມາຮອດຮຽບຮ້ອຍພີ່ນ້ອງເນາະ. ນີ້ໄປຈະໄປກັນ ບ່ອນດ່ານແຕກກໍໝູກົບແລ້ວກໍເສຍແລ້ວວ່າ. ຫຍັງນະ? ເວົ້າໃຫ້ເຮົາເຂົ້າໃຈນຳດີກວ່າ. ບອກແນວນັ້ນ. ຮະ? ຖາມວ່າເພິ່ນຢາກໄດ້ເສົາສາມເສົາ ລ້ານແປດ. ຮະ? ລ້ານແປດ. ສາມເສົາລ້ານແປດ. ໂດຍ. ຊິໄດ້ເສົາເທົ່າໃດ? ສາມເສົາລ້ານແປດ ເກືອບ 2 ລ້ານ. ກໍໄປເຈີ ເອີ ເຈີ ແຕ່ບໍ່ໄດ້ເມືອໜ້າຫຼັງເລີຍ. ເອົາເມືອຈະໄປແຫຼະ ຈະປ່ຽນໄປແຫຼະ. ຈະບໍ່ປ່ຽນມາແລ້ວອັນນັ້ນ. ເອົາມາແຕ່ກໍຄືບໍ່ໄປ ມັນຕະຫຼອດຊັ້ນ ກໍໄປເຕີຈະໄດ້ເຕີ ເຕີ. ເຕີບັນໄປແຫຼະ ລ້ານແປດ ແກນແສງ ຫຼື ແກປາດ ແກນ ປະມາໄດ້ ແຕ່ອັນຢ່າລັບແຫຼງ ລັບແຫຼງ ໄປກັນເຕີ. ອັນແຕ່ງານທີ່ອັນເວົ້າຈະຍາວ. ຮະ? ໄປທີ່ນະ ໄປຈະຄືນີ້ ວ່າຕົວເອງກໍແບບບໍ່ກ້າເຂົ້າ. ໃຜນະເວົ້າ? ເຂົາເຈົ້າເຊົ່ານີ້ ເຈົ້າຂອງເຊົ່ານະ. ເພິ່ນເປັນແນວໃດ? ໂດຍ ໂດຍ ບໍ່ໄດ້ ເປັນແບບໃດນະ? ວ່າມາຄຸຍເອງ ວ່າຢາກໄດ້ຊ່ຳໃດກໍມາຄຸຍເອງ ເຮົາບໍ່ຈັກ. ກໍມາຄຸຍກັນ ຊິເປັນຫຍັງ? ເຮົາກໍ ກໍເອີ້ນມາແລ້ວເດ້ ມາເດ້. ເພິ່ນວ່າແນວໃດຊັ້ນ? ເພິ່ນວ່າຢາກໄດ້ລ້ານແປດ. ຢາກໄດ້ລ້ານແປດ ສາມເສົານະ. ສາມເສົາ. ຖືກເສົາເທົ່າໃດລູກ? ບໍ່ຫຼຸດບໍ່ລຸຍແດ່ບໍ່? ນັ້ນ ຈັ່ງວ່າໃຫ້ຄຸຍກັນຄັກແນ່. ເຮີ້ຍເອີຍ. ເປັນເຕືອເພິ່ນກີຕັນຕອນກະໄລ່ ມາໃຫ້ຕອນໃຈ. ບໍ່ຍາກດອກ. ແຕ່ເຕືອ. ເຄີຍ ອັນຕະວັນເຕືອໄດ້ຕຽມປະຢູ່ດາວເທື່ອນະ ເຕືອປານໃດວະ ເປັນກີເຂົ້າດຽວ ເຂົ້າດຽວ. ເຮັດເສັ້ນກັບກົດຢູທູບນະ ມັນ ເພິ່ນບໍ່ກ້າມາບໍ່? ມາໂລດ ບໍ່ຍາກດອກ ມາຄຸຍກັນນັ້ນແຫຼະ. ອຸ້ຍ ບອກແລ້ວ. ນີ້ຄົນບໍ່ປາກອີ່ ບໍ່ປາກອີ່. ຜູ້ຜົວນີ້ບໍ່? ຄົນບໍ່ປາກ. ຄົນບໍ່ປາກ ປາກ. ເປັນຫຍັງ ມາຄຸຍກັນ ບໍ່ຍາກດອກ. ເພິ່ນກົບອີກ ເພາະວ່າກົບສອງເຄື່ອງ ຊິແລ້ວໄວຢູ່ດອກ. ອີກມື້ນີ້ມື້ອື່ນ ຖ້າຝົນບໍ່ຕົກນີ້ກໍອາດຊິແລ້ວເນາະ ບໍ່ແລ້ວກໍເຕີບໜຶ່ງລະ ບ່າວຕູນວ່າ. ແຕ່ອັນນີ້ຫາກໍລົງມືກົບມື້ນີ້ລະວ່າລະ ແມ່ນບໍ່? ເປັນໃດ? ໂອເຄຢູ່ລະວ່າ ບໍ່ໄດ້ເຈັບບໍ່ໄດ້ຫຍັງບໍ່? ໂອເຄເນາະ. ໄຄຢູ່ດອກຊັ້ນ ຫາຍຕົວແລ້ວບໍ່ດີແລ້ວກໍຈັ່ງວ່າເນາະ ຢ້ານວ່າເຈັບທ້ອງເຈັບຫຍັງອີກ. ກິນຢູ່ດອກວ່າຢານັ້ນກໍໄດ້. ບໍ່ໄດ້ລືມກິນ ບໍ່ໄດ້ລືມ ບໍ່ໄດ້ກິນ. ຮະ? ແບບມື້ຄືນນີ້ບໍ່ໄດ້ກິນ ມື້ຄືນນີ້. ອັນໂຕແຄບຊູນນັ້ນໃດ. ໂຕກະປຸກນັ້ນ. ໂດຍ ໂຕກໍເປັນປຸກໂຕອ້າຍຊື້ແຕ່ກ່ອນນັ້ນ ບໍ່ໄດ້ກິນ. ເອີ ກິນແລ້ວແຫຼະ ຕໍ່ເນື່ອງແລ້ວແຫຼະ ຊິເປັນຫຍັງ. ແຕ່ວ່າມັນໝົດແບບສອງກ່ອງແລ້ວ. ເບິດສອງກ່ອງແລ້ວ. ໂດຍ. ກິນແລ້ວແຫຼະ ບໍ່ເປັນຫຍັງດອກ ມັນບຳລຸງພາຍໃນເຮົາຮັກສາ ບໍ່ຍາກດອກ. ແມ່ນຫຍັງ ສຸກແລ້ວບໍ່? ບໍ່ທັນສຸກ. ຮະ? ບໍ່ທັນສຸກ. ກຳລັງສຸກ. ໂດຍ. ຄັກໆໆ ລຳໄຍນີ້ ຕົ້ມຫຍັງຊະນະ? ຕົ້ມໜໍ່ໄມ້. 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 ໂດຍ. ຕຽມໄວ້ແກງມະແລງນີ້ບໍ່? ໂດຍ. ມື້ຄືນນີ້ໄປກ້ານຂຽດຊັ້ນບໍ່ເຈົ້າເວົ້າ? ໂດຍ. ປາດໂທ້ ຄັກແນ່ອີ່ຫຼີຊັ້ນເນາະ. ຕອນໄປຝົນຕົກຮິໆ. ເອີ ໄປຮອດພຸ້ນ ຮອດບ່ອນຈັບຂຽດບໍ່? ເຊົ້າ ໄປແຕ່ 6 ໂມງແລງນີ້ ຍ່າງໄປກັບ ມາຮອດ 3 ໂມງເຊົ້າ. ຂຽດນ້ອຍເຫັນຫຼາຍ ຂຽດບໍ່? ໂດຍ. ເອີ ໄດ້ຫຼາຍຂຽດ ແຕ່ກໍໄດ້ຫຼາຍເດ້ ແຕ່ວ່າຄົວກິນແດ່ມື້ເຊົ້ານີ້. ເອີ ກໍເລີຍຍັງເຫຼືອໜ້ອຍດຽວ. ບໍ່ເປັນຫຍັງ ບໍ່ເປັນຫຍັງດອກລະ ບໍ່ເປັນຫຍັງ. ຂອບໃຈ ຂອບໃຈ. ເອົ້າ ເພິ່ນຊິວ່າຈັ່ງໃດເດ້ເນາະ? ບໍ່ຍາກພີ່ນ້ອງເອີຍ ຄຳວ່າສາມເສົາລ້ານແປດ ກໍຕົກຢູ່ເສົາໜຶ່ງ 6 ແສນຫັ້ນນາ. ເສົາໜຶ່ງ 6 ແສນ 6 ແສນນີ້ກໍປະມານ 900 ເປັນເງິນໄທກໍໄດ້ ປະມານນັ້ນແຫຼະ. ບໍ່ຍາກນະ ແຄ່ບໍ່ແມ່ນຫຍັງ ຊິມາຂອບໃຈລາວອີກຊ້ຳຫັ້ນນະ ເລື່ອງຂອງເລື່ອງນະ. ບໍ່ຕ້ອງຢ້ານດອກເວີຍ ມາຄຸຍກັນ. ແບບທາງນ້ອງນີ້ຢ້ານ ນ້ອງທອງ ແບບບໍ່ມີເງິນຈ່າຍ ຢ້ານມັນແພງໂພດ. ບໍ່? ໂດຍ. ເອີ. ທາງແມ່ເພິ່ນກໍຖາມຊື້ກໍບໍ່ໄດ້ຖາມລາຄາ. ເອີ ຖາມລາຄາເດີ ມີຫຍັງກໍຕາມແຕ່ເດີ. ໂດຍ. ເອີ ຖາມໂລດລາຄານະ ເຮົາຮູ້ໄວ້ລະດີ. ໂອ້ ໂອ້ ໂອ້. ຫຍັງ ແມ່ນຫຍັງ? ເສົາມັນຊິຕົກ. ໂອ້ ໄປໂລດໄອ້ ໂຕນີ້ຢາກອັນນັ້ນໜ້ອຍໜຶ່ງເນາະ ເພາະວ່າມັນຢູ່ໃນເພິ່ນປາກ. ໂດຍ. ຫຼົບຫຼ່ຽມມັນພ້ອມ. 21 21. ໂອເຄ. ເອົາ 21. ປາດໂທ້ ກັ້ນໃຈມຸບໆນຳຢູ່ ຢ່າມັນຕົກທັບເຈົ້າ. ຂໍຊື້. ເອີ. ມັນໃຫ້ສາມຕົ້ນ ສາມຕົ້ນ. ບັດນັ້ນລະເອົາເສົາຕົວນັ້ນແທນມັນ. ບໍ່ ຊິຂໍຊື້ເລີຍແຫຼະຕູ້ເອີຍ. ຄັນເພິ່ນຂາຍກໍໄດ້ ຄັນວ່າເພິ່ນໃຫ້ຢືມກໍມີແຕ່ເຮົາຫາເສົາມາແທນເພິ່ນຫັ້ນນະ. ຊ່ວຍເຫຼືອຊ່ຳນັ້ນ. ກໍຖືວ່າດີຢູ່. ມັນບໍ່ໄດ້ເສົາຕົ້ນເທົ່າໃດທີ່ເຈົ້າຖາມ ຂໍຊື້ ສາມຕົ້ນ ກໍຂໍນຳ ກະໝູ່ວ່າໄດ້ສາມ ບໍ່ໄດ້ເວົ້າເດ້ ບໍ່ຈັກວ່າປາດໃຫ້ແດ່ວ່າສາມເສົາ. ກໍຕອດບ່ອນປາຍ ເອີ. ກໍບໍ່ໄດ້ເວົ້າຊຸດແຫຼະ. ບໍ່ໄດ້ເວົ້າກໍດີແລ້ວ ກໍມັນໃຫ້ ຄັນເວົ້າມັນໃຫ້. ໂດຍ. ກໍບຸນເຈົ້າ ຈະໄດ້ລ້ານແປດ. ໂອ້ ລ້ານແປດ ມັນກໍຖືກເສົາ ຖືກເສົາກໍໄດ້ ເສົາ 6 ແສນ. ໂດຍ. ສາມກໍສິບແປດ ວ່າເດ້ ກໍຄືບໍ່ມາຫາ. ໂອເຄ ມາ. ເອີ ກໍຍ້າຍ ກໍບໍ່ຕິເຈົ້າດອກ ກໍບໍ່ຕິ ຕິດອກ. ໂອ້ ຕາຍ. ເສົາໄມ້ແລ້ງເລີຍເພິ່ນ. ເອີ ເອົາ ດຽວຖາມລາວກ່ອນ. ກໍໝົດເທົ່ານັ້ນ ແລ້ວກໍເອົາມາເຮັດໃຫ້ເປັນປົກກະຕິ. ເອົາແລ້ວ ເວົ້າກັນໃນໃຈເຮົາກໍມີແຕ່ໄມ້ກະແຕໄມ້ແດງແຫຼະໃນໃຈເຮົາ. ເປັນແນວໃດ? ຮະ? ອັນເທົ່າໃດນະ? ອໍ. ເພິ່ນລົດໃຫ້ບໍ່? ໂອ້ ໄດ້ ບໍ່ເປັນຫຍັງດອກ ບໍ່ເປັນຫຍັງ ບໍ່ຍາກດອກ ໄດ້ ລ້ານຫ້າ. ເອີ ກໍ 500,000 ເສົາໜຶ່ງ 500,000 ກໍທຳມະດາ. ໂດຍ. ສາທຸ. ສາທຸເນາະ. ນີ້ລະ ຕ່າງຊ່ອຍກັນຄືວ່າຫັ້ນແຫຼະ. ແມ່ນ ແມ່ນ. ເອົາ ເພິ່ນອາບນ້ຳຢູ່ ຖ້າຈັກໜ່ອຍຊັ້ນເນາະ. ໂອເຄ ຖ້າເພິ່ນມາກ່ອນພີ່ນ້ອງ ດຽວຈ່າຍເງິນໃຫ້ເພິ່ນນີ້ແຫຼະ. ເອົາ ໃນລະຫວ່າງລໍພີ່ນ້ອງເອີຍ ເປັນຈັ່ງໃດ? ສຸດຍອດເລີຍແມ່ນບໍ່? ຈະບໍ່ຕີງວ່າໜັກອີ່ຫຼີພີ່ນ້ອງເອີຍ. ເອີ ໜັກອີ່ຫຼີ ໜັກວ່າຊັ້ນ. ພຸ້ນແຫຼະ ພຸ້ນ ພຸ້ນ ມີແຕ່ອັນຫາອ້າຍລາວ ໂອ້ຍ ບໍ່ໄດ້ ບໍ່ໄດ້ ພຸ້ນໄປແລ້ວ ໄປເອີ້ນອ້າຍລາວມາກ່ອນ. ເບິ່ງເດີ ແບບອະລັງການງານສ້າງອີ່ຫຼີພີ່ນ້ອງ ເສົາໂຕນີ້ ຖືວ່າໃຫຍ່ກວ່າໝູ່ນະ ເສົານີ້ເນາະ. ໂອ້ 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 ນັ້ນ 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 ເກືອບໄປແລ້ວນະ. ໃຈຫາຍໃຈຂວ້ຳເຮົາກໍໄດ້. ປາກ້ອນກົບກໍໄດ້ ມາຊ່ອຍກັນ. ບໍ່ປາກະຍານ ເອົາ ທຳນັ້ນບໍ່ເປັນຫຍັງດອກ. ຫື ໄດ້ບໍ່? ໄດ້ຫົວໃຈ. ໂອ້ຍ ຢ່າເວົ້າຈັ່ງຊັ້ນ. ເອີ ຄ່ອຍໆ ເບົາໆ ຊ່ອຍກັນເອົາຂຶ້ນນີ້ແຫຼະ. ເອີ ຊ່ອຍເຂົາກ່ອນລູກ ແມ່ມັນໜັກເດ້ຫະ. ເອີ ອຶບ. ໃຈຈັງລະຫາຍໃຈຈັງ ນະ ຫາຍໃຈຈັງ ຫາຍໃຈຈັງ. ຫາກະກົບມື້ເຊົ້ານີ້ເນາະ ມື້ວານນີ້ມາເຮັດອັນນີ້ຕິ ອ້າຍຕິ. ແມ່ນ. ໝ່ອງມຸງຝົນມຸງຫຍັງນີ້ ອະລັງການໂລດ. ຄັກໆໆ ສະດວກສະບາຍເຈົ້າຫັ້ນແຫຼະອ້າຍເອີຍ ເວລາກົບໄມ້ກົບຕອກຫັ້ນແຫຼະ ກະໂອເຄຢູ່ ຝົນມັນຈັ່ງບໍ່ຕົກໃສ່. ເອົາ ມາແລ້ວບາດນີ້ເນາະ ສະບາຍດີເດີ ເດີ. ຢາກອາຍ ໂອ້ຍເນາະ ອັນນີ້ເປັນຜູ້ເຈົ້າຂອງເສົາວ່າຊັ້ນ. ເອົາ ມາພີ້ມາ ດຽວເຮົາຊິນັ່ງລົມນຳຈັກໜ້ອຍໜຶ່ງ. ບໍ່ເປັນຫຍັງ ບໍ່ເປັນຫຍັງດອກ ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ຢູ່ ໄດ້ຢູ່ ບໍ່ຍາກດອກ. ເອີ ຕິດກະລຸມ. ໂອ້ຍ ເບິ່ງຄວາມພ້າວແລ້ວນະ ຂໍໂທດອ້າຍເດີ ຕິດກະລຸມເສື້ອຈົນບໍ່ຕົງກັນ. ໂອ້ຍ ມານີ້ອ້າຍ ມາ ບາດນີ້ມາ. ໂອ້ຍ ຂັດແດ່ໜ້ອຍໜຶ່ງພີ່ນ້ອງເອີຍ. ມາ ມານັ່ງຂ້າງໆເຮົານີ້ກໍໄດ້ ມາ. ເອີ ຮະ ຢູ່ທາງນີ້ ຢູ່ທາງນີ້. ໂອ້ຍເນາະ ເອົາ ເຈົ້າມາພີ້ຊັ້ນບາດນີ້. ເອີ ມາ ໂອເຄ ເຫັນຢູ່ບໍ່ລະ? ໃຫ້ທາງ ອີກຮອບໜຶ່ງ. ອ່ະ ກໍພໍດີ ອັນທາງອ້າຍເນາະ ເປັນເຈົ້າຂອງອັນໄມ້ເນາະ. ເອີ ຖາມກ່ອນໄດ້ບາດນີ້ ເທົ່າໃດນັ້ນ ສາມເສົານັ້ນນະ? 180,000 180,000. ເທົ່າໃດ? ບໍ່ລົດແດ່ບໍ່? 1,700,000 ລົດໃຫ້ 1,700,000. ເອົາຈັກ 1,500,000 ໄດ້ບໍ່? ໂອ້ຍ 1,600,000 ເອົາໄປ ນະ 1,600,000 ລ້ານ ຮະ ໜຸ່ມຫຼໍ່ປະຈຳບ້ານນີ້ແຫຼະ ບໍ່ດີເອີຍ. ໄປ ຈະໄປນັ່ງພຸ້ນລະ ໄປ. ໜຸ່ມຫຼໍ່ປະຈຳບ້ານນີ້ແຫຼະເນາະ. 1,600,000 ບໍ່? ເສົາ ບໍ່ດີເອີຍ ກໍຄືທາງພໍ່ ເສົາບໍ່? ແມ່ນ ທາງພໍ່ນ້ອງພອນ. ເສົາເທົ່າໃດນະ? ສາມເສົາ ລາວຢາກໄດ້ນຳ 1,800,000 ລາວວ່າ. ແລ້ວວັນນີ້ ມັນຖືກລະ ຕົ້ນລະ 600,000 ບໍ່? ລະ 600,000 ບໍ່? ແມ່ນ. ແຕ່ວັນນີ້ແຫຼະກໍເລີຍລາວຫຼຸດລົງໃຫ້ ເຫຼືອລ້ານຫົກບາດນີ້ ເຫຼືອລ້ານຫົກ. ໂອ້ ກໍຂອບໃຈເດ້ ບໍ່ແມ່ນວ່າຫຍັງ ກະໃນເມື່ອມັນແບບ ລາວກໍຊ່ອຍແກ້ສະຖານະການໄປຫັ້ນນະ. ເສົາເທົ່າໃດ ອັນ ມັນໄມ້ຫຍັງຫັ້ນນະ? ເປັນໄມ້ຫຍັງ? ໄມ້ແຫຼງພ້ອມ. ວ່າແລ້ວມັນເນາະ. ແມ່ນ. ໄມ້ແດງມັນແພງຢູ່ແລ້ວ. ແມ່ນ ແມ່ນ. ໄມ້ແດງເບິດສາມເລີຍ. ແມ່ນ ສອງ ໄມ້ແດງ ໄມ້ແດງສອງ. ຕົວໜຶ່ງເດ້ ໄມ້ເປື່ອຍ ຕົວໜຶ່ງໄມ້ເປື່ອຍ. ໂອ້ ໄມ້ເປື່ອຍກໍແຂງຢູ່ເນາະ. ອ່ະ ໂອເຄ ພີ່ນ້ອງເອີຍ ລ້ານຫົກກໍລ້ານຫົກເນາະ ກໍມີແຕ່ວ່າທາງບ່າວຕູນຊິຈ່າຍເງິນໃຫ້ທາງບ່າວເພິ່ນກ່ອນ. ຜູ້ເພິ່ນໄປຖາມເລື່ອງເສົາກໍບໍ່ໄດ້ຖາມຮອດລາຄາຊ້ຳນະ ແມ່ນບໍ່? ເພິ່ນໄປເວົ້ານຳເຈົ້າວ່າແນວໃດ? ບໍ່ໄດ້ຖາມລາຄາມັນ. ລາວວ່າໄປຢືມເຈົ້າແລ້ວກໍໃຫ້ເລີຍ ເຈົ້າກໍບໍ່ໄດ້ຍາກເນາະ. ຂອບໃຈ ຂອບໃຈ. ໂດຍ ຂອບໃຈຫຼາຍໆ. ປະມານ 2,500. ໂດຍ. ເອົາ ມີແຕ່ວ່ານັບເບິ່ງກ່ອນ ໃຫ້ເພິ່ນນັບໂລດ ນັບເບິ່ງ ນັບເບິ່ງເດີ. ລ້ານໜຶ່ງ ລ້ານໜຶ່ງເນາະ. ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ເນາະ 1,600,000 ກີບ. ບໍ່ເສົາຄືນເນາະ. ບໍ່ ເລື່ອງຂອງເລື່ອງນະ ຖ້າວ່າຢືມ ເຮົາກະແບບວ່າ ເຮົາຢືມເພິ່ນມາແລ້ວ ເຮົາຈັ່ງຄ່ອຍຫາຊື້ມາແທນຫັ້ນນະພີ່ນ້ອງ. ອັນນີ້ເຮົາຂໍຊື້ນຳເພິ່ນ ແລ້ວເພິ່ນຂາຍ ກະເຮົາກະຈ່າຍຕາມນີ້ເນາະ. ເອົາ ຈັ່ງໃດກໍມີແຕ່ຂອບໃຈເດີອ້າຍເດີ ຂອບອົກຂອບໃຈຫຼາຍໆເດີ. ໄດ້ແລ້ວ ໄດ້ແລ້ວ. ຄົບເນາະ. ໂອເຄອ້າຍ ໂອເຄ. ຢ້ານວ່າເຈົ້າ ຂອບໃຈຫຼາຍໆ ຢ້ານວ່າເຈົ້າມີວຽກເຮັດ. ໄດ້ແລ້ວ ໄດ້ຮຽບຮ້ອຍແລ້ວບັດນີ້. ຈົບແລ້ວ ໂອເຄແລ້ວເນາະ. ຂອບໃຈ ຂອບໃຈ ຂອບໃຈເດີ. ເອົາ ມາບາດນີ້ກະ ເດ້ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ຫຍັບເຂົ້າມາລະບາດນີ້ ຫຍັບເຂົ້າມາ ຫຍັບເຂົ້າມາເຈົ້າທັງສອງ. ໂອເຄ ສຽງກໍຊິດັງໆແດ່ໜ້ອຍໜຶ່ງເດີພີ່ນ້ອງ ມັນສຽງງຳກັນເນາະ. ຕະກູຕ້ອງແຈບກັນໄວ້ແຫຼະ ປາດຢູ່ນະ. ນັ່ງແບບນີ້ບໍ່ຄັກ ນັ່ງແບບນີ້ບໍ່ຄັກ. ໂດຍ. ໂອ້ຍ ໂອ້ຍ ມັນກໍຊິສູງແຕ່ເຮົານີ້ຊັ້ນບໍ່ ເຈົ້າເອີຍ. ເອົ້າ ຄຳເວົ້າຈັ່ງຊັ້ນ ຂັດສະໝາດແດ່ໄດ໋ອ້າຍນະ. ນົບມືບາດນີ້ ນົບມືຂຶ້ນ 10 ນິ້ວຂອງຂະນ້ອຍ ໂອເຄ ຍົກຂຶ້ນສຸດຫົວ. ເອົ້າ ກໍມີແຕ່ວ່າຈັ່ງຊີ້ເດີ. ບໍ່ ກໍບໍ່ປານນັ້ນດອກ ອ້າຍເວົ້າຫຍອກຊື່ໆ. ກໍມີແຕ່ວ່າທັງເບິດທັງມວນພີ່ນ້ອງເອີຍ ບ່າວຕູນຈ່າຍໄປເບິດຢູ່ລ້ານຫົກ. ຖືກເທົ່າໃດເຮີ້ຍ ເສົາເທົ່າໃດນີ້ ເບິ່ງເດີ. ເສົາລະລ້ານຫ້າ ເສົາ 55 ບໍ່ຈັກ. ເສົາລະ 900 ເສົາລະ 900 ເປັນເງິນບາດເນາະ. ແມ່ນ. ຖ້າວ່າຊິໄລ່ເສົາໜຶ່ງ 550,000 ກໍຕົກຢູ່ 650,000 ກໍຊິວ່ານະ ກໍຕີໄປປະມານເສົາໜຶ່ງ 530,000 ນີ້ເບິ່ງ ເບິ່ງ ຊິໄລ່ໃຫ້ເບິ່ງ 530,000 ຄູນ 535,500 ເນາະ ຂ້ອຍວ່າ ແມ່ນບໍ່ ບໍ່ດີ. ເຈົ້າ ເຈົ້າ. ກໍລາວໆນີ້ແຫຼະພີ່ນ້ອງເນາະ ກໍຖືວ່າໂອເຄຢູ່ ເສົາລາວກໍໃຫຍ່ງາມພີ່ນ້ອງເອີຍ ໜ້າຊາວ ຖືວ່າແບບຢ່າງດີເລີຍເນາະ. ເອົາລະ ມີແຕ່ວ່າຢາກໃຫ້ເຈົ້າຕັ້ງອົກຕັ້ງໃຈທັງສອງເດີ ກໍຖືວ່າໄດ້ມາຄົບເປັນທີ່ຮຽບຮ້ອຍແລ້ວພີ່ນ້ອງ ເສົາສາມຕົ້ນ ກໍເປັນເງິນທາງພໍ່ອຳພອນກັບແມ່ຕິກເດີ. ໂດຍ. ກໍມີແຕ່ຢາກໃຫ້ເຈົ້ານົບມື ແລະ ຂອບບຸນຂອບຄຸນ ຂອບອົກຂອບໃຈທັງພໍ່ກັບແມ່ເພິ່ນເດີຫຼ້າເດີ. ໂດຍ. ເວົ້າບ້ານນີ້ແຫຼະນາງເອີຍ. ໂດຍ ຕ້ອງຂອບອົກຂອບໃຈຫຼາຍໆເດີ ທັງພໍ່ອຳພອນກັບແມ່ຕິກ ທີ່ຊ່ວຍລູກຊ່ວຍຫຼານ. ໂດຍ. ຂໍໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ແນມກ້ອງງ່າຍກໍໄດ້ ໂອເຄ. ໃຫ້ຕະຫຼອດປອດໄພເດີແມ່ເດີ. ຕົກໃຕ້ຂໍພົບບໍ່ເກືອ ຕົກເໜືອພົບວ່າເງິນບໍ່ຄຳ ນອນຫຼັບຂໍໄດ້ເງິນໝື່ນ ຕື່ນມາຂໍໄດ້ເງິນແສນ ແຫວນຂໍ້ມືໃຫ້ໄດ້ແກນ ມີໂທດຈະມາຜ່ານມາ ຈະມາບຽດໃຫ້ພໍ່ເດີ ໄປ. ໂອ້ຍ ເນາະ ສາທຸ ສາທຸ. ມັນຄືຈັ່ງວ່າ ໂອ້ ມັນຍານແລ້ວ ເອົາຜູ້ນັ້ນບັດນີ້. ເອົາເພີ່ມ ເອົາໄມ້ໃຫ້ເພິ່ນແດ່. ໄປແລ້ວ ອາດລາດແລ້ວ. ເອົາໃໝ່ ເອົາໃໝ່ລະ ເວົ້າໃໝ່ ເວົ້າໃໝ່. ເອົາດັງໆ ດັງໆ ແດ່ ຕັ້ງໃຈເດີ ເລັ່ງສຽງແດ່. ຂອບໃຈຫຼາຍເດີ ທັງພໍ່ອຳພອນກັບແມ່ເຕັກທີ່ຊ່ວຍລູກຊ່ວຍຫຼານ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຕົກບໍ່ໃຕ້ໃຫ້ເປັນບໍ່ເກືອ ຕົກບໍ່ເໜືອຂໍເປັນບໍ່ເງິນບໍ່ຄຳ ຂໍອາຍຸຂວັນໝັ້ນຍືນເດີ. ຕົກບໍ່ເໜືອ ສາທຸ. ນີ້ແຕ່ຢາກຫົວທາງນີ້ກໍໄດ້ ໂອ້ຍ ຈັງກໍບໍ່ເໜືອເປັນບໍ່ເງິນ ຕົກບໍ່ໃຕ້. ເອົາ ຢ່າຫຼອກ ຢ່າຫຼອກ ແຄ່ຕັ້ງໃຈແຫຼະເນາະ. ຕົກບໍ່ເໜືອ. ເອົາ ທາງອ້າຍດີໃຈນຳຫຼາຍໆເດີ ເສົາມາໄດ້ເດີ ໄດ້ຄົບແລ້ວເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍບໍ່ມີຫຍັງຫຼາຍ ກໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ຫຼາຍໆເດີ ພໍ່ອຳພອນກັບແມ່ຕິກເນາະ ທີ່ຊົດຊ່ອຍທາງນ້ອງພອນເນາະ ເບິດຄອບເບິດຄົວຫັ້ນລະ. ຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ເຮັງໆປັງໆເນາະ ຄ້າຂາຍຫງາຍມືຫຍັງກໍຂໍໃຫ້ລ່ຳໆລວຍໆ ສຸກກາຍສະບາຍໃຈເດີພໍ່ເດີ ອາຍຸໝັ້ນຂວັນຍືນ ສາທຸເນາະ. ໄປ ບັດນີ້ເຮົາລາໄດ້ເລີຍບັດນີ້ເນາະ. ໂດຍ ເຫັນແກ່ສົມມາພາຄວນແລ້ວພີ່ນ້ອງເອີຍ. ຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກທ່ານ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ ໄປແລ້ວ ບາຍບາຍເດີ.